ອ້າວ ມື້ນີ້ເລາະສວນ ມາບ້ານເລາະສວນ ປ້າ ມາເຈີໝາກໄມ້ ມາເຈີໝາກໄມ້ ໝາກຫຍັງຮູ້ບໍ່? ແຕ້ມ ໝາກຜູ ໂຕນີ້ບໍ່ຫວານ ເອີຍ ບໍ່ສົ້ມເດີ ໝາກຜູຂອງແທ້ ມື້ ຕົ້ນນີ້ເປັນຫຼາຍເລີຍ ນີ້ ຈຳດິນເລີຍ ເກືອບຈຳດິນເລີຍ ເຫັນບໍ່? ປີນີ້ເປັນຫຼາຍຂະໜາດ ໝາກຜູ ນີ້ເທິງຕົ້ນພຸ້ນນະ ເຫຼືອເດັກນ້ອຍ ຊ່ຳນີ້ຍັງບໍ່ສຸກ ແຕ່ວ່າເດັກນ້ອຍມາລອຍກິນແລ້ວ ເດັກນ້ອຍຂ້າງເຮືອນ ເຂົາລອດຮົ້ວມາ ໂອ້ ກຳລັງຊິສຸກ ກຳລັງຊິສຸກ ກຳລັງເລີ່ມເຫຼືອງແລ້ວ ເລີ່ມແກ່ແລ້ວ ໂອ້ ມີຫຼາຍໜ່ວຍສຸກແລ້ວ ຊິໄດ້ກິນໄວໆນີ້ລະ ອັນນີ້ຕົ້ນນີ້ໝາກແງວ ໝາກແງວກໍເປັນຫຼາຍເລີຍ ເປັນບັກຫຼາຍໆ ປີນີ້ ຕົ້ນນີ້ແຊບ ສົ້ມໆ ຫວານໆ ຫວານ ແຊບ ບໍ່ສົ້ມແຮງ ສົ້ມໆ ຫວານໆ ແຕ່ວ່າໝາກຜູນີ້ເປັນຫຼາຍອີ່ຫຼີປີນີ້ ເຫັນບໍ່? ຢ່ອນສັບລາບເລີຍ ນີ້ແຫຼະ ຕ່ຳໆ ນີ້ກໍເປັນນີ້ ໃກ້ດິນເລີຍ ນີ້ ດ້ານນີ້ ເຫັນບໍ່? ນີ້ເລີຍ ນີ້ກິນໄດ້ດິບໆເລີຍນີ້ ບໍ່ມີສົ້ມ ອັນນີ້ມັນຈະຫວານ ໝາກຜູບໍ່ແມ່ນໝາກຜາງ ຖ້າໝາກຜາງມັນຈະສົ້ມ ທຳມະຊາດແທ້ໆ ຫາໜ່ວຍເຫີມກ່ອນ ບໍ່ທັນແກ່ຄັກ ດຽວຊິໂດດ ດຽວຊິໂດດ ຮຶບ ນີ້ໄດ້ມາເລີຍນີ້ ໜ່ວຍເຫີມ ໜ່ວຍເຫີມ ບໍ່ແມ່ນໜ່ວຍສຸກ ເຊັດໃສ່ເສື້ອກ່ອນ ຫວານແດ່ແລ້ວ ຄັກຫຼາຍ ຕ່ຳໆເລີຍ ຢື້ເອົາກໍໄດ້ເນາະ. ປີນີ້ໝາກໄມ້ເປັນຫຼາຍ ແນມເບິ່ງທາງເທິງພຸ້ນກໍໝາກມ່ວງເຕັມເລີຍ ໝາກມ່ວງ ໝາກຕ້ອງກຳລັງເປັນດອກ ດຽວຊິພາໄປເບິ່ງໝາກອັນໜຶ່ງ ບໍ່ຮູ້ວ່າທຸກຄົນເຄີຍເຫັນບໍ່ ເຂົາເອີ້ນວ່າໝາກອີ່ຫຍັງວະ ນີ້ໆໆໆ ໃຜເຄີຍເຫັນບໍ່ນີ້? ສຸກເຕັມເລີຍ ມັນຫວານໆ ຝາດໆ ຢູ່ບ້ານເຂົາເຈົ້າເອີ້ນ ອັນ ໝາກຮວດຂ່າ ເຂົາເຈົ້າປູກເອົາໃບມັນໄວ້ໄປກິນກັບລາບກັບປົ່ນ ມັນຈະເປັນຝາດໆ ມັນໆ ແຕ່ວ່າໝາກມັນນີ້ກະຫວານໆ ຫວານ ຫວານ ແຕ່ວ່າຈະອອກມີລົດຝາດ ນີ້ ກິນໄດ້ ກິນໄດ້ ຫວານດີ ແຕ່ວ່າອອກຝາດ ດຽວຊິໄປຕ່ອຍໝາກມ່ວງ ອັນນັ້ນກໍຕົ້ນມະຂາມ ໝາກມ່ວງເອິກລ່ອງ ເອິກລ່ອງ ອັນນີ້ກໍງາຊ້າງ ໝາກເຟືອງ ອັນນີ້ໝາກເຟືອງບໍ່ເປັນ ມັນຫຼົ່ນໄປລະ ດຽວມັນເປັນໃໝ່ ດຽວຊິໄປຕ່ອຍໝາກມ່ວງ ເມືອກິນສົ້ມ. ແຕ່ວ່າກ່ອນຊິໄປຮອດໝາກມ່ວງນີ້ເນາະ ມາເບິ່ງ ໄດ້ກິ່ນແລ້ວ ໄດ້ກິ່ນແລ້ວ ສຸກແລ້ວ ໄດ້ຂອງເມືອກິນແລ້ວ ສຸກແລ້ວ ສຸກແລ້ວ ຈັດການເລີຍ ຟັງສຽງເດີ ຟັງສຽງເດີ ນີ້ ເຫັນບໍ່? ຄົນຢູ່ເຮືອນແຖວນີ້ບໍ່ມີໃຜເຫັນ ພໍດີມາເຫັນພໍດີເລີຍ ແຊບ ໝາກມີຕົ້ນນີ້ແຊບ ດຽວປິດກ່ອນ ຮຶບ ເຫັນບໍ່ລັດ? ສຸກແລ້ວວະ? ສຸກແທ້ ມັນສຸກພໍດີ ຖ້າມາພໍດີເລີຍ ໂອ້ຍ ພະ ພະ ເອົາ ມາລີໃຫ້ດູ ມືດຽວນີ້ ໂອ້ ມັນກໍໄດ້ອັນມີດມັນອອກ ຢາງຕິດມືແລ້ວ ຂາຖ່າຍ ພັດ ເອົາມີດມັນເປືອກກ່ອນໃຫ້ແມ່ນະ ພະ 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 ຫອມ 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 ລືມເບິ່ງພຸ້ນ ມັນ ເບິ່ງ ຈະຢາກເນົ່າລະຕາ ຫັ້ນແຫຼະ ນີ້ນະ ນີ້ ເຫັນບໍ່? ແມງຈົນນັ້ນ ເອົາເດີ ເອົາເດີ ເອົາ ຈຸດ ເອີຍ ເອົາວາງໄວ້ນີ້ກ່ອນ ໄປຕ່ອຍໝາກມ່ວງກ່ອນ ເອົາໄວ້ນີ້ກ່ອນເດີ ມັນຄືຊິບໍ່ເຫ່ຍ ຄືຊິບໍ່ເສຍ ຄືຊິບໍ່ມີໃຜມາລັກດອກ. ແຕ່ວ່າກ່ອນຊິຮອດໝາກມ່ວງ ກ່ອນຊິເດີນທາງໄປຮອດໝາກມ່ວງ ພັດມາເຈີໝາກນ້ຳນົມ ນີ້ໆໆ ນີ້ເດ້ ສຸກເຕັມເລີຍ ດຽວຊິຕ່ອຍລົງມາເດີ ຜເຄີຍກິນບໍ່ໝາກນ້ຳນົມນີ້? ນີ້ເດ້ ສຸກເຕັມເລີຍ. ດຽວຊິຕ່ອຍໝາກນ້ຳນົມລົງມາໂຊ. ນີ້ກໍຄືໝາກນ້ຳນົມທີ່ແມ່ນມາເນາະ ມັນສຸກຫຼາຍຢູ່ ຫາກມັນສູງໂພດ ປວດກ້ານຄໍ ຂີ້ຄ້ານແມ່ນລະ. ເອົາຊ່ຳນີ້ໄປກ່ອນ. ນີ້ ກິນໃຫ້ເບິ່ງ. ມັນສຸກຫຼາຍຈົນຊິເນົ່າແລ້ວນະ. ຫວານ. ມັນຈົນຊິເນົ່າແລ້ວ ຄັນມັນພໍເຫຼືອມໆຫັ້ນ ພໍດີກິນນະ. ບັກຫວານໆໜຶ່ງ ສຸກບັກຫຼາຍຢູ່ເທິງຫັ້ນ ຂຶ້ນໄດ້ເປັນໝື່ນພຸ້ນນະ. ເອີຍ ມາສ່ອງມື້ວານ ມື້ຄືນຫັ້ນຍັງບໍ່ສຸກປານນີ້. ອັນນີ້ລະວ່າສຸກຈົນວ່າ ແລ້ວໄປຖາມປ້າກ້ຽງວ່າແມ່ເຮົາຊິຂຶ້ນ. ແຊບ ບັກຫຼາຍ. ເອົາໄປໃຫ້ລາວໂລດ ຄັນລະກ້ຽງຫັ້ນນະ. ນີ້ ຢູ່ເທິງພຸ້ນນະເຕັມເລີຍ. ແມ່ນອີກດູ. ມາຮອດຕົ້ນໝາກມ່ວງວ່າຊິແມ່ນ ແຕ່ວ່າຕອນນີ້ມັນບໍ່ທັນໄດ້ແມ່ນ ມັນຢູ່ຕ່ຳໆ ນີ້. ເດ້ໆໆ ປິດເອົາເລີຍ. ຊ່ຳນີ້ໄປຜ່າເຄິ່ງແລ້ວກິນກັບນ້ຳປາແດກ ປິດເອົາເລີຍ. ນີ້ ຕົ້ນບັກໃຫຍ່ເລີຍ ພຸ້ນນະ ຕົ້ນໃຫຍ່ ແຕ່ວ່າມັນເປັນຢູ່ຕ່ຳນີ້ແຫຼະ. ອັນນີ້ມັນໝາກມ່ວງກະສໍ ໝາກມ່ວງຟ້ານ ເວລາຍາມມັນສຸກ ຟ້າລົມແລ້ວມັນຫຼົ່ນ ແລ້ວເອົາໄປປາດ ເອົາແກ່ນອອກ ແລ້ວເອົາເຂົ້າຍັດໃສ່ ມ່ວງຍັດໂບກ. ຫຼາຍຄົນຄືຊິເຄີຍກິນ. ເຫັນບໍ່ ເຈົ້າຂອງເພິ່ນຫວງ ເຫັນບໍ່ ກັດຢ່າງໃຫຍ່ເລີຍ ບໍ່ຍອມອອກ. ໜຶ່ງ ສອງ ສາມ ບໍ່ຍອມອອກ ບໍ່ເໝັນເສີຍ. ເອົາ ຫຍິບອອກໄປ ກະໂດໄປ. ກັດຂ້ອຍເຕັມທີ່ເລີຍເຈົ້າ. ໄປ ກັບຂຶ້ນຕົ້ນໄປຄືນ. ນີ້ ຍັງມາຢູ່ເສື້ອນີ້ໂຕໜຶ່ງຢູ່. ໃສ ແມ່ນຫຼາຍໆໂລດ ໝາກນ້ຳນົມນະ. ດຽວຊິໄປແມ່ນເອົາໝາກມ່ວງງາຊ້າງນີ້ ມັນຍັງຢູ່ສູງເວີຍ. ມ່ວງງາຊ້າງມັນສູງ. ໄປແມ່ນໝາກມ່ວງງາຊ້າງກັນ. ມາຮອດຕົ້ນແລ້ວ ນີ້ໆໆ ຕົ້ນນີ້ມີທັງໝາກມ່ວງງາຊ້າງ ແລະກະກະສໍ. ອັນນີ້ກະສໍ ແລ້ວສູງຂຶ້ນໄປເທິງຫັ້ນແມ່ນງາຊ້າງປົນກັນ. ມີເຄືອຫວາຍນຳ ມີເຄືອຫວາຍນຳ ໝາກມ່ວງ. ໂອ້ ຢູ່ທາງກິນຍາມນີ້. ອັນນີ້ເດີ່ນບ້ານ ເດີ່ນບ້ານເນາະ. ອີ່ຫຍັງ? ສີຫຍັງ? ໝາກມ່ວງ. ເຈົ້າໝາກມ່ວງ ກິນບໍ່? ຫຶ? ເບິ່ງ ຊິຢື້ເອົາໂຕນີ້ຊະ. ກິນສົ້ມ ຜ່າເຄິ່ງເລີຍ. ຮຶບ ອຶຊຸຍ ໄດ້ມາແລ້ວ. ເກັບ ອັນນີ້ເອີ້ນວ່າເກັບໝາກມ່ວງ. ອຶຍ ແລງກິນສົ້ມ. ໂດດ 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 ເຖິງບໍ່ນີ້? ຊິເຖິງບໍ່ນີ້? ນີ້ ນີ້ ຮຶບ ໂອ້ຍ ເຈີຍ ບໍ່ເຖິງ. ອຶຍ ໄດ້ແລ້ວ ນີ້. ເອົາໝາກມ່ວງກະສໍໜ້ອຍໜຶ່ງເວີຍ ທັດ. ແມ່ນເອົາໂຕເປັນພົວກໍໄດ້ ຈັກສີ່ຫ້າໜ່ວຍກໍໄດ້ລະ ຊິເຈັບທ້ອງ. ນີ້ໆໆ ມາແລ້ວ ມາແລ້ວ ນີ້ ເປັນພົວເລີຍ. ແຕ່ງນ້ຳປາແດກ ແລ້ວກໍຜ່າເຄິ່ງລອຍ. ແຊບ ຢາງເຕັມມືລະ. ໃສ ນີ້ ມາອີກແລ້ວ. ນີ້ງາຊ້າງຕິບໍ? ນີ້ ດຽວແປັບໜຶ່ງ. ພໍລະ ມາທັດ ພໍລະ. ນີ້ໄດ້ຫຼາຍລະ ພໍລະ ກິນສົ້ມ. ແຕ່ວ່າຊິແມ່ນໝາກນ້ຳນົມຕໍ່. ນີ້ ຢູ່ທາງເທິງນີ້ ຊິເຫັນບໍ່ນີ້? ເດ້ ທາງເທິງນີ້ໝາກນ້ຳນົມສຸກ ດຽວຊິແມ່ນລົງມາໃຫ້ເບິ່ງ. ເອີ ເບິ່ງ ຢ່າເອົາມາວາງໃສ່ຫິ້ວ ໃສ່ຫິ້ວລາວ ໄດ້ຄຸໜຶ່ງລະ. ອັນນີ້ໝາກນ້ຳນົມສຸກແລ້ວ ໜ່ວຍໃຫຍ່ໆງາມໆ ມັນຢູ່ສູງ ແມ່ນບໍ່ເຖິງ. ຂີ້ຄ້ານຂຶ້ນ ປະໄວ້ກິນຫຼາຍລອບ ເປັນບັກຫຼາຍເລີຍເດ້ ເທິງໆ ບໍ່ອຶດແຕ່ແນວກິນ. ດຽວໄປເບິ່ງ ມີຄົນຜ່າໝາກມີໃຫ້ລະ ໃຊ້ຄົນຜ່າໝາກມີໃຫ້ເດ້ ມີຄົນຜ່າໃຫ້ແລ້ວໝາກມີ ນີ້ ຈະແຊບບໍ່? ເຫຼືອງ ໝາກມີຕົ້ນນີ້ແຊບ ເອົ້າ ຂ້ຽວບໍ່ສີຂ້ຽວ ກິນໃຫ້ເບິ່ງ ນີ້ ເຫຼືອງ ຫອມ ງາມ ກິນແຊບ. ກອບ ກຳລັງແຊບພໍດີ. ເອົານີ້ ເນີ້ຍ ໄປ ນີ້ເຈົ້ານ້ຳມາຈຸ່ມມື. ແຊບ ເດັກຜ່າໝາກມີ. ເດັກຜ່າໝາກມີ ແຊບ ກິນຢູ່ນີ້ອີ່ມເລີຍ. ຜູ້ໃດບໍ່ໄດ້ມາ ເຫຼືອກິນຈັ່ງໄດ້ກິນເດີ ອາລິດເດີ. ເອົ້າ ໄປໃສ? ນີ້ແຊບ ແຊບແຮງ. ມັນໄກຢູ່ນະ. ໄອ້ພິນມາລາວກໍບໍ່ໄດ້ໄປສ່ອງ ບໍ່ໄດ້ໄປນັ້ນເລີຍ ລາວກໍເມົາຕັ້ງແຕ່ເຮັດອັນນັ້ນແລ້ວ. ນີ້ເນົ່າລະ ແຈນີ້ ເອົາໃຫ້ໄກ່ກິນ ມັນ ແນວປາມັນສຸກໂພດ. ບໍ່ ມັນຕ້ອງມີແມງເຈາະໂຊນນັ້ນ. ຕອນນີ້ເດັກໃຈໃຫ້ແລ້ວລະ ຊິແລ້ວລະ ເດັກໃຈໝາກມີໃຫ້. ແມ່ນໃຜ ແມ່ນໃຜໃຈໝາກມີ? ບໍ ວັດ ແມ່ນໃຜເດັກໃຈໝາກມີນີ້? ຫື? ນີ້ ເປັນຫຍັງນະບ່າວຖາມຈັ່ງບໍ່ປະ? ເຕັມເລີຍນີ້ ແຊບ ຜູ້ໃດບໍ່ໄດ້ກິນ ແມ່ກໍວ່າຊັ້ນຕົວະ ອາລິດເອີຍ ເອົາກິນເບິດເດີ. ນີ້ໄງ ແມ່ນໃຜ? ແໜ ແລ່ນຢູ່ ຫາກຢາກເຂົ້າກ້ອງ ຫາກແລ່ນໄປແລ່ນມາຢູ່. ເອົາໃສ່ຖົງກ່ອນ ມີຄົນໃຈໃຫ້ລະ ໃສ່ຖົງ. ເດ້ ເອົາສ່ຳນີ້ເມືອກິນພໍລະ ໃຫ້ປ້າໄວ້ນີ້ ໃຫ້ເຂົາເຈົ້າກິນ. ພໍແລ້ວ ກິນຫຼາຍຊິເປັນເບົາຫວານ. ເກືອໄກ່ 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 ແມ່ຕູ້ນີ້ລາວເກືອໄກ່. ອັນນັ້ນໄປຢູ່ອອກ ຢູ່ນອກຮົ້ວ ບໍ່ໄດ້ກິນ ຫວ່ານອອກໃຫ້ນອກໃຫ້ມັນແດ່ໜ້ອຍໜຶ່ງຫັ້ນນະ. ອໍ ມັນຢາກນະ ຊິແລ່ນມາ ມັນກໍບໍ່ທັນແຫຼະເນາະ. ຫວ່ານອອກໄປນອກຫັ້ນນະ ໃຫ້ມັນ ແກ ໄດ້ກິນແລ້ວ. ນີ້ມັນລອດມາ ຮູ້ວ່າມັນຊິລອດ ມັນໃຜບຸນນະ ຊຸດນັ້ນມັນຂອມມາ ໄຂ່ມັນເຫ່ຍແລ້ວ ມາດູນີ້. ອັນນີ້ຕົ້ນໝາກຕ້ອງ ຕົວນີ້ໝາກຄໍ້ສົ້ມ ດຽວກໍອອກເປັນຝົນລະ. ໝາກຄໍ້ສົ້ມຕົວນີ້ເປັນບັກຫຼາຍນະ. ນີ້ ອັນນີ້ກໍໝາກມ່ວງ ຕົ້ນໝາກໄຟ. ອຸ້ຍ ເຕັມເລີຍ ໝາກເກັນກໍມີ ໝາກເກັນ ສາລະພັດ.